ໄປຫາໜໍ່ໄມ້. ໄປຫາໜໍ່ໄມ້ ບ້ານສວນ. ບ້ານສວນແມ່ເອີຍ ຢູ່ສູງແທ້ນີ້. ໂອ້ ເທິງຫຼັງຄາພຸ້ນພີ່ນ້ອງ. ຊິພາຍ່າງຂ້າມໄປນີ້ ເພື່ອວ່າຈະເຂົ້າໄປຫວຽດນາມພີ່ນ້ອງ. ຕອນນີ້ບ່າວໂນດມາທີ່ບ້ານອາເຊົາແລ້ວພີ່ນ້ອງ. ບ້ານອາເຊົາກໍເປັນໝູ່ບ້ານໜຶ່ງທີ່ຢູ່ຕາມຫ້ວຍຕາເຣຍເນາະພີ່ນ້ອງເນາະ. ເປັນໝູ່ບ້ານນ້ອຍໆ ປະມານ ໂຕນີ້ປະມານ 20 ກວ່າຫຼັງຄາເຮືອນພີ່ນ້ອງເອີຍເນາະ. ດຽວຍ່າງເລາະໆເບິ່ງໝູ່ບ້ານນຳກັນ. ໂອ້ ສະບາຍດີ ສະບາຍດີ. ອັນນີ້ເຮືອນຊານເພິ່ນຄັກອີ່ຫຼີພີ່ນ້ອງເອີຍເນາະ. ໄປໄຮ່ໄປສວນເນາະ. ສະບາຍດີ ຊາໂມໂປະ ຕົວບັງ. ໂອ້ ໄປຫາໜໍ່ໄມ້. ໄປຫາໜໍ່ໄມ້ ບ້ານສວນ. ສະບາຍດີ ສະບາຍດີແມ່ເອີຍ. ໄປຫາໜໍ່ໄມ້ ຕະມາ ຕະມາປະຊົວ ງາໄປໄດ້ ງາໄປໄດ້ບໍ່? ໂອ້ ເຢິງບໍ່? ໂຍມ. ໂອ້ ໂຍມ ແປວ່າໄກ ໄກ. ຂຶ້ນພູພຸ້ນແຫຼະເນາະ. ຂຶ້ນພູໄປຫາໜໍ່ໄມ້. ຂຶ້ນພູໄປຫາໜໍ່ໄມ້ພີ່ນ້ອງເອີຍ. ແຕ່ວ່າເພິ່ນໄປໄກເຕີບ. ໄປທາງໃດ? ພຸ້ນ ໄປພູ້ນ. ໂອ້ ພູພຸ້ນໃດ. ອອກໄປພູ້ນພີ່ນ້ອງເນາະ. ໂອ້ ແມ່ເພິ່ນນີ້ຢູ່ສູງອີ່ຫຼີເນາະ. ໜໍ່ໄມ້ຕ້ອງເປັນອາຫານຊັ້ນສູງ. ແມ່ນ ຕາກຢູ່ສູງເລີຍລາວເຮັດ. ພຸ້ນ ຂຶ້ນຂັ້ນໄດຢູ່ຫຼັງຄາພຸ້ນພີ່ນ້ອງ. ຕາກຢູ່ເທິງພຸ້ນໃດ໋. ແມ່ເພິ່ນເຮັດແລ້ວ. ມະໂນດບໍ່ກ້າຂຶ້ນໄປດອກ ຢ້ານເຮືອນເພິ່ນອັນນັ້ນ ຢ້ານຫຼັງຄາເພິ່ນຮັບບໍ່ໄດ້ພີ່ນ້ອງ. ຖ້າຂຶ້ນໄປມະໂນດນີ້ໜັກປະມານ 80 ໂລເນາະ. ແມ່ເພິ່ນນີ້ນ້ຳໜັກປະມານ 40 ແລ້ວ 100 ກວ່າໂລແລ້ວ. ຂຶ້ນໄປນີ້ຢ້ານຫຼັງຄາລຸລົງມາ ບໍ່ກ້າຂຶ້ນໄປຖ່າຍທຳໃຫ້ພີ່ນ້ອງໄດ້ເບິ່ງ. ມີແຕ່ຖ່າຍທຳຢູ່ຫວ່າງນີ້ແຫຼະ ໃຫ້ພີ່ນ້ອງໄດ້ເບິ່ງກ່ອນເນາະ. ບ້ານສວນແມ່ເອີຍ ຢູ່ສູງແທ້ນີ້. ໂອ້ ເທິງຫຼັງຄາ. ໂອ້ ອາຈໍນີ້ຫຼາຍຂະໜາດພີ່ນ້ອງເອີຍ ບ້ານເພິ່ນນີ້ເນາະ. ໝານີ້ຫຼາຍຂະໜາດ. ເອົ້າ ຄົນໃນເຂດຊົນນະບົດເຮົານີ້ ເວລາທີ່ວ່າເຂົາເຈົ້າຢູ່ເຮືອນຢູ່ຊານເນາະ ບາງຄອບຄົວເຂົາກະຊິລ້ຽງໄກ່ພີ່ນ້ອງເອີຍເນາະ. ການລ້ຽງໄກ່ນີ້ບໍ່ແມ່ນວ່າເຂົາເອົາໄປຂາຍເດ້ພີ່ນ້ອງເນາະ. ອັນໂຕທີ່ເອົາໄປຂາຍນີ້ສ່ວນໜ້ອຍ ໂຕນີ້ຄືເອົາໄວ້ກິນ ແລະກະເອົາໄວ້ເຮັດຮີດຕ່າງໆ ພີ່ນ້ອງເນາະ. ຖ້າວ່າຮອດຍາມເຮັດຮີດຄອງປະເພນີຕ່າງໆນີ້ ຊາວບ້ານເຂົາຕ້ອງມີໄກ່ ມີໝູ ພີ່ນ້ອງເນາະ. ຖ້າວ່າເຮືອນຫຼັງໜຶ່ງເຮັດຮີດເຮັດບຸນ ບໍ່ມີເງິນບໍ່ມີຄຳ ກໍເອົາໄກ່ເອົາໝູນີ້ແຫຼະໄປຊ່ອຍກັນ ພີ່ນ້ອງເອີຍເນາະ ໃນໝູ່ບ້ານເພິ່ນ. ສ່ວນໜຶ່ງດ້າມນ້ອຍເທົ່ານັ້ນທີ່ວ່າເຂົາຈະເອົາໄປຂາຍ. ເອົາ ໂອ້ ອັນນີ້ຈະເປັນນົກເນາະ. ທາງນີ້ເຂົາເຈົ້າມັກລ້ຽງນົກກັນພີ່ນ້ອງ ແຕ່ວ່າບ່າວໂນດບໍ່ຮູ້ວ່ານົກຫຍັງ. ມັນຢາກຄ້າຍໆຄືນົກກັງແກນີ້ນະເນາະ. ຄືຊິເປັນນົກລາຄາແພງເລີຍພີ່ນ້ອງເອີຍເນາະ. ເຕັມຢູ່ໃນກົງເລີຍ. ຕອນນີ້ໝູ່ບ້ານເພິ່ນນີ້ກຳລັງຈະມີໂຄງການທີ່ວ່ານ້ຳລິນເນາະ ເຂົາຈະຕໍ່ເຂົ້າມາ. ດຽວນີ້ເຂົາມາປັກຫຼັກໄວ້ແລ້ວພີ່ນ້ອງ ເຂົາມາປັກຫຼັກໄວ້ແລ້ວ. ຈັກໜ່ອຍເຂົາກະເອົາມາເຮັດໃຫ້ເນາະ. ແຕ່ລະຫຼັງຄາເຮືອນນີ້ຈະໄດ້ນ້ຳລິນ. ສະບາຍດີແມ່ເອີຍ ສະບາຍດີ ສະບາຍດີ. ອາເຈົ້າບໍ່ນີ້? ນີ້ອາເຈົ້າບໍ່? ອາໄກ່. ອາໄກ່. ໂອ້ ລູກເຈົ້າ. ອາໄກ່ ອາໄກ່ກ່ອນ ກັນ. ອາໄກ່ກັນ. ໂອ້ ຈັກປີແລ້ວ ຈັກເດືອນແລ້ວ? ຈັກເດືອນແລ້ວ ໄດ້ບໍ່ 3 ເດືອນ? ນີ້ ເຫຍແຫຼະ. ອາໄກ່ເອີຍ ຣນາຍ. ອາໄກ່ເພິ່ນພີ່ນ້ອງເອີຍ. ໄດ້ລູກເນາະ ທາງນີ້ ອາຍຸລາວຈັກປີແລ້ວພີ່ນ້ອງເອີຍ ຍັງໄດ້ລູກນ້ອຍຢູ່. ຈ້າ ເອົາ ຄືເຫັນເນາະພີ່ນ້ອງເນາະ ເຮືອນຊານຢູ່ເຂດນີ້ກະຊິປະມານນີ້ ມາສວຍແດ່ ແລ້ວກະຊາວບ້ານເຂົາເຈົ້າບໍ່ໄດ້ຢູ່ແລ້ວ ເຂົາໄປໝົດແລ້ວພີ່ນ້ອງເນາະ. ເຮືອນຊົງແບບຊີ້ນີ້ ໂອ້ ເປັນເຮືອນແບບຄືຄົນຫວຽດນາມເລີຍເນາະ ຊົງດຽວກັນກັບອັນ ຊົງດຽວກັບອັນທາງຫວຽດນາມເລີຍ ເຮືອນຊານເພິ່ນທາງເຂດນີ້ ຢູ່ລຽນກັນຕິດໆແບບຊີ້ ຈະເປັນເຮືອນພີ່ນ້ອງເຂົາເຈົ້າໝົດເລີຍ. ນີ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ໂອ້ ເພິ່ນກຳລັງເຮັດຫຍັງຢູ່ເທິງ? ເຮັດວຽກເນາະ. ຂໍຖາມແດ່ ຄົນໃນເຂດນີ້ເຂົາໄປຫວຽດນາມໝົດບໍ່? ໂດຍ ເຂົາໄປຮັບຈ້າງຢູ່ຫວຽດນາມ. ໂອ້ ໄປເຮັດວຽກຢູ່ຫວຽດນາມພີ່ນ້ອງ ສະເພາະຈຶ່ງງຽບເນາະ ຄົນຈຶ່ງບໍ່ຫຼາຍ. ກໍບໍ່ໄກເນາະ ຈາກຫວຽດນາມເນາະ ໃກ້ໆເນາະ ກໍບໍ່ໄກກັນໄດ໋ພີ່ນ້ອງເອີຍ ຈາກຫວຽດນາມເພິ່ນ ໝູ່ບ້ານເພິ່ນ. ເຮືອນຊານເຂດນີ້ນີ້ ແຕ່ກ່ອນນີ້ຈະມຸງກຸບຫຍ້າບໍ່ແຕ່ກີ້? ໂດຍ ດຽວນີ້ເປັນເຮືອນໄມ້ໝົດແລ້ວ. ຈັກປີແລ້ວເຮືອນທາງເຂດນີ້? ໄດ້ບໍ່ 30 ໄດ້ບໍ່ 30 ປີ? ບໍ່ເຖິງ. ບໍ່ເຖິງບໍ່? ບາງຫຼັງຄາເຮືອນເທົ່ານັ້ນເນາະ. ບາງເຮືອນກໍເຮັດມາຫາກໍເຮັດ ແມ່ນບໍ່? ເຮືອນຫຼັງນັ້ນໄດ້ຈັກປີລະ? ນີ້ບໍ່? 5 ປີ. 5 ປີ. ພີ່ນ້ອງ ບາງຫຼັງຄາເຮືອນເພິ່ນກໍເຮັດໃໝ່ເນາະ ບາງຫຼັງຄາເຮືອນກໍເຮັດແຕ່ດົນ. ຕອນນັ້ນໄດ້ 5 ປີແລ້ວ ເຮືອນເພິ່ນນີ້ໄດ້ 2 ປີເພິ່ນວ່າ ຫາກໍຕັ້ງເສົາເຮັດໃໝ່. ຢູ່ໃກ້ໆກັນເລີຍເນາະ ດຽວນີ້ບໍ່ມີຮົ້ວ ບໍ່ມີຫຍັງເລີຍ ຢູ່ແບບຕິດກັນເລີຍ. ພີ່ນ້ອງກັນເນາະ. ທາງ ເຮືອນຊານເພິ່ນນີ້ຢູ່ໃກ້ໆກັບອັນແມ່ນ້ຳ ພີ່ນ້ອງເອີຍເນາະ. ແມ່ນ້ຳນີ້ຈະເປັນແມ່ນ້ຳທີ່ວ່າເຂົາເຈົ້າຂັ້ນລະຫວ່າງລາວກັບຫວຽດນາມພີ່ນ້ອງ. ຖ້າວ່າເຮົາຂ້າມໄປນີ້ເນາະ ຖ້າວ່າເຮົາຂ້າມໄປນີ້ຈະເປັນຫວຽດນາມເດ້. ແຕ່ວ່າບ່າວໂນດກັບບ່າວຄຸຍນີ້ຈະພາພໍ່ແມ່ພີ່ນ້ອງຍ່າງໄປ ຍ່າງໄປເນາະ ຍ່າງຂ້າມໄປນີ້ແຫຼະ. ຊິພາຍ່າງຂ້າມໄປນີ້ ເພື່ອວ່າຈະເຂົ້າໄປອັນຫວຽດນາມພີ່ນ້ອງ. ແຕ່ວ່າສາມາດຂ້າມໄດ້ກໍຄືຄົນໃນຊົນເຜົ່າເທົ່ານັ້ນເນາະ. ຖ້າວ່າໃຜຊິມາຫຼິ້ນມາທ່ຽວກໍຂ້າມໄປກໍຢາກອັນນັ້ນພີ່ນ້ອງເອີຍເນາະ ຕ້ອງຂໍອະນຸຍາດຊະກ່ອນ. ໂອ້ ເປັນແມ່ນ້ຳທີ່ວ່າໃຫຍ່ ຖ້າຖືກຊ່ວງຝົນນີ້ກໍຖ້ວມຄືກັນເດ້ ຢູ່ນີ້ກໍ. ອ້າວ ຍ່າງເລາະຂຶ້ນໄປເລື້ອຍໆ ພີ່ນ້ອງ. ສະບາຍດີພໍ່ເອີຍ ບ້ານຊວນ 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 ໄປວຽກບໍ່? ມີແຕ່ເດັກນ້ອຍພີ່ນ້ອງ ເດັກນ້ອຍຫຼາຍ ໃນໝູ່ບ້ານເດັກນ້ອຍຫຼາຍ ຍອມຮັບວ່າເດັກນ້ອຍຫຼາຍອີ່ຫຼີ. ຄອບຄົວໜຶ່ງສ້າງຄອບຄົວມານີ້ໄດ້ປະມານສີ່ຫ້າຄົນເນາະ ລູກຫຼານນີ້. ໂອ້ ອັນນີ້ຊິໃສ່ເຄື່ອງປັ່ນໄຟບໍ່ເນາະ ໂຕນີ້ນີ້ ຫຼືວ່າໂລງພີ່ນ້ອງ ເປັນກະບອກແບບຊີ້ເດ້. ເພາະວ່າບາງເຂດນີ້ ບ່າວໂນດໄປນີ້ ເຂົາເຈົ້າຈະເຮັດໂລງໄວ້ຢູ່ໜ້າບ້ານເດ້ເນາະ ນີ້ ເຮັດໂລງໄວ້ຢູ່ໜ້າບ້ານ. ແຕ່ວ່າບາງເຂດນີ້ເຂົາຈະເຮັດເຄື່ອງປັ່ນໄຟເນາະ ກະບາງຄົນທີ່ວ່າຄອບຄົວເຂົາບໍ່ສະບາຍນີ້ ເຂົາຈະເຮັດໂລງປະໄວ້ ເພາະວ່າເຮືອນຊານເຂົາເຈົ້ານີ້ຈະບໍ່ໄດ້ອັນນັ້ນ ຈະບໍ່ໄດ້ອັນມີວາງຂາຍໂລງນະເນາະ ໃນເຂດບ້ານເຂົາເນາະ ເຂົາກໍເລີຍເຮັດໄວ້ນະ ໃນຊົນເຜົ່າເຂົາເນາະ. ແຕ່ວ່າບາງຄົນນີ້ກໍຢູ່ໃນອັນເມືອງແດ່. ສະບາຍດີ. ອັນນີ້ແມ່ນຫຍັງນີ້? ເຄື່ອງປັ່ນໄຟບໍ່? ບໍ່ແມ່ນ. ເຮັດຫຍັງ? ເຄື່ອງຮ່ອນ. ໂອ້ ຮ່ອນຄຳ. ໂອ້ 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 ເພິ່ນເຮັດເຄື່ອງຮ່ອນຄຳພີ່ນ້ອງເນາະ ຮ່ອນຄຳຕາມແມ່ນ້ຳເດ້ໂຕນີ້. ທຳອິດບ່າວໂນດຄິດວ່າໂລງ ຫຼືວ່າເຮັດຮ່ອງນ້ຳໄປອັນປັ່ນໄຟ ແທ້ບໍ່ແມ່ນເນາະ ເຮັດເປັນເຄື່ອງຮ່ອນຄຳ. ນ້ອຍໆນີ້ຮູ້ຈັກຂັບລົດ ພຸ້ນ. ອັນນີ້ເອົານ້ອງເນາະ ວັນເສົາວັນທິດພັກໂຮງຮຽນ ບໍ່ໄດ້ໄປໃສ ກໍເອົານ້ອງຢູ່ເຮືອນຢູ່ຊານ. ໂອ້ ອັນນີ້ບໍ່ນຸ່ງໂສ້ງເລີຍ. ເດັກໆໃນຊົນນະບົດ ນ້ອງເອີຍ. ອັນນີ້ເພິ່ນຊິໄປວຽກແລ້ວ. ສະບາຍດີ ສະບາຍດີ. ໂດຍ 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 ຊິໄປຊິເລີ. ໄປວຽກ. ອອກໄປຫວຽດນາມ? ບໍ່ ໄປ ວຽກ ຫ້ອງການ. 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 ບ້ານມີປະມານຈັກຫຼັງຄາເຮືອນ? 87. 87. ເຈົ້າ. ໂອ້ ຮອດບໍ່? ພຸ້ນ. ໂອ້ ພຸ້ນແມ່ ພຸ້ນ ພຸ້ນ ປາກຫ້ວຍພຸ້ນກໍແມ່ນ. ໂອ້ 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 ເປັນໝູ່ບ້ານດຽວກັນ. ແມ່ນແລ້ວ. ໂອ້ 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 87 ຫຼັງຄາເຮືອນທັງໝົດ. 87 ຫຼັງຄາເຮືອນ. ໂອ້ ເປັນບ້ານໃຫຍ່ເນາະ. ໂດຍ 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 ເອົາ ຂອບອົກຂອບໃຈ. ເຈົ້າ ໂດຍ ໂດຍ ເພິ່ນພາໄປວຽກພີ່ນ້ອງ ເພິ່ນພາໄປວຽກ. ແປ້ນເນາະ ໝູ່ບ້ານເພິ່ນເນາະ. ເຂົາປັດ ເຂົາມ້ຽນອະລິອະລໍເດ້ພີ່ນ້ອງເນາະ ເຂົາປັດອະລິ.